ຕົວໃຫຍ່ຢູ່ ຕົວໃຫຍ່ໝົດພີ່ນ້ອງ. ນີ້ໆ ເຫັນບໍ່? ໂອ້ ແຕ້ມແລກມາລະ. ໂອ້ ເຫຍື່ອແຕກຢູ່ ເຂົ້າບໍ່? ໂອ້ ແຕ້ມທີສອງມາເຊີຍ ແຕ້ມທີສອງມາເຊີຍ. ບໍ່ນິ່ງຫຍັງພີ່ນ້ອງ ເຫັນບໍ່? ນີ້ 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 ໂອ້ ກົບ ບັກເທົາໃຫຍ່ ບັກເທົາໃຫຍ່ພີ່ນ້ອງເອີຍ. ສະບາຍດີພີ່ນ້ອງ ຕອນນີ້ແລງແລ້ວ ດຽວນີ້ນະ ປະມານ 6 ໂມງລະ. ລູກຊາຍໄດ້ອອກມາ ຈະໄປໃສ່ຕຸ່ມສາວນ້ອຍຕົກນ້ຳນັ້ນນີ້ ເອົາມາສີ່ອັນພີ່ນ້ອງ ຈະໄປໃສ່ຢູ່ຄອງຫັ້ນສີ່ຫຼັງ ແລ້ວກະຍັງທັງໝົດເຈັດຫຼັງ ສາມຫຼັງຍັງປະຢູ່ເຮືອນ ຈະໄປໃສ່ຢູ່ອັນນ່າ ຢູ່ແຖວໃນບ້ານນະພີ່ນ້ອງ. ຊິລອງເບິ່ງ ແຕ່ມື້ຄືນນີ້ຝົນຕົກໄດ໋ພີ່ນ້ອງເອີຍ ຝົນຕົກແຮງໆນະ. ກໍເອົາມາສີ່ຫຼັງນີ້ຈະໄປໃສ່ຢູ່ຕາມຄອງເລີຍ ແຕ່ກົບນີ້ມັນກໍມີໂດດຢູ່ ແຕ່ຄັນວ່າຝົນຕົກນີ້ ມື້ຄືນນີ້ຕ້ອງໄດ້ອອກມາເອົາ ບໍ່ຊັ້ນແລ້ວກໍນ້ຳຖ້ວມ ແລ້ວກໍເສຍໝົດແຫຼະພີ່ນ້ອງເອີຍເນາະ. ເອົາ ຈະໄປກ່ອນພີ່ນ້ອງ ບ່ອນຄອງທີ່ວ່າບ່ອນເບົາຈັນມາຕຶກແຫລະພີ່ນ້ອງ ຝັງແຫແຊ່ມອງຫັ້ນລະ. ໄປ ໄປລຸຍນຳກັນເລີຍ. ເບົາຈັນຍ່າງມານີ້ເຫັນປາອອກອີກແລ້ວພີ່ນ້ອງເອີຍ ເຫັນບໍ່ນີ້ ນີ້ ປາອອກອີກແລ້ວນະ ເບິ່ງເດີ ດຶງມາໃຫ້ເບິ່ງນີ້ພີ່ນ້ອງ. ນີ້ໆໆ ເຫັນບໍ່ນີ້ ນ້ຳນັ້ນໆໆ ພີ່ນ້ອງເອີຍ. ອັນນີ້ຄັນເຮົາຂວາງແຫໃສ່ແລ້ວກໍແມ່ນໄດ້ເບິ່ງແມ່ ອອກໂພະພະໂພະພະ ພີ່ນ້ອງເອີຍນີ້. ໂອ້ ເອົາ ບອກໃຫ້ລູກຊາຍມາເອົາແຫແລ້ວພີ່ນ້ອງເອີຍ ຂວາງກ່ອນ ຊິລອງກ່ອນ. ແປັບດຽວເດີພີ່ນ້ອງເອີຍ ເບິ່ງນຳກັນເດີ ຊິໝານບໍ່ ທັງດັກກົບແດ່ ທັງຈະຂວາງແຫແດ່. ຖືກແລ້ວວະ ຖືກແລ້ວ. ແຫເບົາກາຍ ບໍ່ແມ່ນຖືກງ່າຍໂອ້. ເບິ່ງນຳກັນພີ່ນ້ອງ ເບິ່ງນຳກັນ. ພີ່ນ້ອງ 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 ພີ່ນ້ອງເອີຍ ໝານໆ ໂອ້ ໄດ້ກິນປາໃໝ່ໆແລ້ວພີ່ນ້ອງເອີຍ. ມາເກັບປາກ່ອນພີ່ນ້ອງ ເກັບປາແລ້ວກໍຈະເບິ່ງປາອອກອີກພີ່ນ້ອງ. ໂອ້ ໝານໄດ໋ ໝານໄດ໋. ມານີ້ ມານີ້ ນີ້ ພີ່ນ້ອງເອີຍ ນີ້ ເຫັນບໍ່ ຈັກໂຕ ນີ້ ວ້າວ ຫົກໂຕພີ່ນ້ອງ. ຕົວໃຫຍ່ຢູ່ ຕົວໃຫຍ່ຢູ່ ຕົວໃຫຍ່ໝົດພີ່ນ້ອງ. ໂອ້ ຫົກໂຕ ຫຼາຍຢູ່ເດ້ເນາະ. ນີ້ໆໆ ອອກແລ້ວນີ້ ມັນບໍ່ທັນນະ ແຫເຮົາເບົາໂພດ. ຄັນແຫໜັກ ໂອ້ ເຊ ມັນຈົມໄວເນາະ. ແລ້ວບັດນີ້ປາມັນໜີບໍ່ທັນ ປາຈົມໄວແລ້ວກໍແຫຈົມຊ້າ. ອັນນີ້ກ່ອນ ຈັກໜ້ອຍ ຈັກໜ້ອຍມາເກັບເອົາພີ່ນ້ອງເອີຍ. ສຸດຍອດ ສຸດຍອດ ເຕັມໆເລີຍ. ມັນອອກວັງໂພດພີ່ນ້ອງເອີຍ ມັນອອກວັງ ມັນອອກວັງແຫເຮົາບໍ່ຮອດ ນະ. ບໍ່ ມັນອອກໄກເດ້ ເຮົາຢືນໄປກໍແຫບໍ່ຮອດ. ໂອ້ ພີ່ນ້ອງເອີຍ ໂຕ ນີ້ ໝານ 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 ນີ້ເຫັນບໍ່? ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕ ໄດ້ຫ້າໂຕພີ່ນ້ອງເອີຍ. ແຕ່ວ່າຍັງອອກອີກພີ່ນ້ອງ ນີ້ເຫັນບໍ່? ສຸດຍອດເດີມື້ນີ້ນະ ໝານເດີ ໝານເດີພີ່ນ້ອງເອີຍ. ໂອ້ ບໍ່ຄິດວ່າຈະມາຂວາງແຫພີ່ນ້ອງ ຈະມາດັກກົບ ກົບຢູ່ນີ້ ເຕັ້ນຢູ່ໂຕໜຶ່ງ ຈະໄປດັກນັ້ນໂຕໜຶ່ງພີ່ນ້ອງ. ມາ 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 ເອົາປາອອກກ່ອນ. ປານັ້ນມັນອອກຫຼາຍເນາະ. ເອົາກັນເດີ ເຕັມຢູ່ນີ້ເລີຍພີ່ນ້ອງເອີຍ. ອູ້ ເຫັນບໍ່? ໂອ້ ພີ່ນ້ອງ ໄດ້ແກງມື້ແລງແລ້ວ ແກງສົດໆເລີຍພີ່ນ້ອງເອີຍ. ປາໃໝ່ໆແບບນີ້ນະ ແກງສົດໆບາດດຽວເລີຍ ມື້ແລງນີ້. ໂອ້ ພໍດີໄດ້ອາຫານ. ນີ້ແຫເຮົາເບົາແລ້ວກໍມັນບໍ່ທັນປາໝົດໄດ໋ພີ່ນ້ອງ ມັນໄປໝົດພີ່ນ້ອງເອີຍ. ຄັນແຫໜັກຊັ້ນນີ້ ແຫບໍ່ຮອດ 3 ໂລເດ້ນີ້ ມີແຕ່ 2 ໂລປາຍເດ້. ເບິ່ງເດີພີ່ນ້ອງເອີຍ ມັນຊິອອກອີກນີ້ ມັນອອກຢູ່ພຸ້ນນະພີ່ນ້ອງ. ໄປດັກກົບຢູ່ຫັ້ນສອງຫຼັງກ່ອນ ຢູ່ຫັ້ນສອງຫຼັງ ຢູ່ນີ້ຫຼັງໜຶ່ງ ຢູ່ນີ້ມີກິບ. ໄປຢູ່ບໍ່? ມັນອອກໄກ ມັນອອກຢູ່ພຸ້ນນີ້ເພິ່ນເດີ. ຖືກບໍ່ພີ່ນ້ອງ? ໄດ້ບໍ່? ໂອ້ ໝານແຕ່ຕົວດຽວພີ່ນ້ອງເອີຍ. ໝານຕົວໜຶ່ງພີ່ນ້ອງ ເກືອບບໍ່ໄດ້ ເກືອບຊິບໍ່ໄດ້ຈັກໂຕເລີຍ. ແຕ່ບໍ່ເປັນຫຍັງ ເອົາ ຈັນຈະພາພີ່ນ້ອງໄປ. ນີ້ ເອົາ ພີ່ນ້ອງ ອັນນີ້ຫຼັງແລກເດີ ຫຼັງແລກແຮງໝານເດີ ຕຸ້ມສາວນ້ອຍຕົກນ້ຳ ຕິດໆໆໆຢູ່ນີ້ລະ. ໂອເຄ ເບິ່ງນີ້ ຖ້າວ່າຝົນບໍ່ຕົກກໍມື້ຕອນເຊົ້າແລ້ວ ຄັນຝົນຕົກຈະມາກາງຄືນພີ່ນ້ອງເອີຍ. ໄປຫຼັງໃໝ່ກ່ອນ. ຫຼັງທີສອງນີ້ນະ ເຫຍື່ອຢູ່ເທິງບໍ່? ຫຼັງທີສາມແລ້ວຕິ? ເອີ ສາມນະ. ຕຶບ ລອງເບິ່ງເນາະພີ່ນ້ອງເນາະ. ອັນນີ້ແຫຼະ ຍາກໄດ້ຕາຂວາງພີ່ນ້ອງເອີຍ. ອຶດ ບໍ່ແມ່ນງ່າຍສຸ. ນີ້ ນີ້ ເຮີ້ຍ ບໍ່ຖ້າຫວາ? ບໍ່ຖ້າແລ້ວ ມື້ໜ້າກ່ອນ ມື້ອື່ນ. ຖ້າແມ່ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ໄດ້ 12 ໂຕ. ເອີ ໄດ້ປີກເລີຍເດ້. ໄອ້ເຕັມທ້ອງເລີຍອາຈານ. ຄັກຂະໜາດໃດ? ພໍດີເລີຍ ໄປຊື້ມື້ແລງນີ້ນະ. ໂອ້ຍ ຕົ້ມສຸກມັນເດ້ ຕົ້ມສຸກເລີຍ ເພາະວ່າມັນຄ່ຳລະ. ເຮົາຈະໃສ່ຫຼັງສຸດທ້າຍໃຫ້ພີ່ນ້ອງເບິ່ງເດີ ຫຼັງນີ້ນະ ແລ້ວກໍມື້ອື່ນຕອນເຊົ້າຈຶ່ງລຸ້ນນຳກັນ ເພາະມັນຄ່ຳແລ້ວພີ່ນ້ອງ. ໃສ່ຢູ່ນີ້ຫຼັງໜຶ່ງ ໃສ່ຢູ່ທີ່ຫັ້ນຫຼັງໜຶ່ງ ບໍ່ໄດ້ໃສ່ສອງຫຼັງ. ເບິ່ງແຕ່ມື້ອື່ນ ເຫຍື່ອເຮົາຈະສະບໍ່ພີ່ນ້ອງ. ປະມານນັ້ນ ຫຼັງໃສ່ພຸ້ນນະ ຫຼັງ. ເອົາລະ ເຮົາຈັ່ງຈະຕົ້ມແກງປາກ່ອນ. ປາເມື່ອກີ້ຂວ້າງມາໄດ້ເດ້. ເອົາ ປະມານນີ້ພີ່ນ້ອງ. ປາເຮົາທີ່ຂວ້າງເມື່ອກີ້ ອັນນີ້ປາບູ ຕອນເຊົ້າແລ້ວພີ່ນ້ອງເອີຍ ຕອນເຊົ້າໄປຂວ້າງແຫ ໄດ້ປາບູຊ່ວງຕົວດຽວ ອັນນີ້ຫັ້ນເນາະ. ນີ້ຈະທຳການແກງ ເອົາຕູ້ເຢັນກ່ອນ ແບ່ງ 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 ແບ່ງ. ຫົວສີໄຄມີບໍ່? ຫົວສີໄຄ ຫົວສີໄຄກໍໝົດແລ້ວພີ່ນ້ອງ ຍັງມີແຕ່ໜ້ອຍດຽວ. ຫົວສີໄຄໝົດແລ້ວ. ໃສ່ຈັກສອງຫົວ. ຕອນໄປ. ໝາກເຜັດກໍໄດ້ນະ ເອົາໝາກເຜັດ ເອົາໝາກເຜັດແຫ້ງໃສ່ເລີຍເດີພີ່ນ້ອງເອີຍ. ໝາກເຜັດແຫ້ງໃສ່ ປະມານນີ້. ໃສ່ປະມານສີ່ຫ້າໜ່ວຍພຸ້ນລະ ບິດລົງໄປ. ຖ້ານ້ຳຟົດກ່ອນພີ່ນ້ອງ ນ້ຳຟົດແລ້ວ ແລ້ວກໍຈຶ່ງຊິລົງ ເອົາຝາງຸ້ມກ່ອນ. ເບິ່ງນ້ຳ ໂອ້ ໂອ້ ຟົດແລ້ວ ບາດນີ້ນະ ເອົາປາເທລົງໄປພີ່ນ້ອງ ຈ້າ ນີ້ ສົດໆ ໃໝ່ໆ ແຊບໆ ນົວໆ ພີ່ນ້ອງ. ແກງເລີຍ. ເອົາ ກໍບໍ່ມີຫຍັງຫຼາຍດອກພີ່ນ້ອງ ປະມານນີ້ແຫຼະ. ປາສົດໆ ນີ້ແກງແຊບໆ ເລີຍ ໃໝ່ໆ. ມື້ອື່ນຕອນເຊົ້າຈຶ່ງໄປລຸ້ນອັນນ່າ ຕຸ່ມສາວນ້ອຍຕົກນ້ຳເນາະພີ່ນ້ອງເນາະ ຊິໝານບໍ່ໝານກໍໄດ້ນະພີ່ນ້ອງ. ອາຈານກໍຈະເອົາໃບນີ້ເດີ ບາດນີ້ລົງກ່ອນ. ຈັກໃບຫຍັງບໍ່ຮູ້ລະພີ່ນ້ອງ ເບິ່ງນຳກັນເບິ່ງດູ. ແຕ່ໃບນີ້ມັນລັກສະນະເປັນໃບແບບຄືໃບຕັບບານຫັ້ນນະ ກົກຕັບບານຫັ້ນນະ ດອກບານຫັ້ນ ແຕ່ວ່າຕົວນີ້ມັນຢາກ ສີມັນຢາກອອກແບບສົ້ມໆ ໜ້ອຍໜຶ່ງ ຕົວນີ້ນະ ຕົວນີ້ຢາກສົ້ມໜ້ອຍໜຶ່ງ. ດຽວຊິໃສ່ແກງປາເລີຍ ຕົ້ມປາພີ່ນ້ອງ ລ້າງລະ. ຍື່ນມືພີ່ນ້ອງ ແຊບຈະນົວສ່ຳໃດ. ມະຂາມປຽກກໍມີຢູ່ ແຕ່ວ່າບ່າວຈັນຈະໃສ່ຕົວນີ້. ເອົາ ອອມໄວ້ຈັກເລັກນ້ອຍກ່ອນ ຕື່ມເກືອໜ້ອຍໜຶ່ງກ່ອນ ເກືອຢາກຈາງພີ່ນ້ອງ. ບາດນີ້ນະ ໂອເຄລະ ບາດນີ້ ຊິມເບິ່ງກ່ອນ. ໂອ້ ສຸດຍອດລະບາດນີ້ນະ. ໂອເຄ ໂອເຄ ແຊບ. ເອົາສ່ຳນີ້ແຫຼະພີ່ນ້ອງເອີຍ ມື້ຈຶ່ງເຊົ້າກໍ ອັນນີ້ຈະກິນມື້ແລງນີ້ແຫຼະພີ່ນ້ອງເອີຍ. ມື້ຕອນເຊົ້າຈຶ່ງຢາມຕຸ່ມກົບນຳກັນເນາະພີ່ນ້ອງເນາະ. ສາວນ້ອຍຕົກນ້ຳເຮົາ ຈະໝານຈັກໂຕຈັກແຕ້ມບໍ່ ພໍໄດ້ປຸນບໍ່? ໂອ້ ແຊບແຮງ. ເຊົ້າພີ່ນ້ອງ ບ່າວຈັນຈະພາພີ່ພານ້ອງໄປຢາມຕຸ່ມສາວນ້ອຍຕົກນ້ຳເດີພີ່ນ້ອງເອີຍ. ຢູ່ຫັ້ນຫຼັງໜຶ່ງ ຢູ່ເຄມຫຼັງເຮືອນສີຂາວຫັ້ນສອງຫຼັງພີ່ນ້ອງ. ແລ້ວຈັ່ງຢາມຫັ້ນສາມຫຼັງ ແລ້ວຈະອອກໄປເບິ່ງຢູ່ອັນນ່າ ຢູ່ເຄມຄອງຫັ້ນເນາະ ຢູ່ບ່ອນໜອງປາໜອງປູພຸ້ນແມ່ນນະ ຂ້າງຄອງພຸ້ນລະ. ໄປ ໄປຮອດຢູ່ຫັ້ນ ຊິຖ່າຍເບິ່ງພີ່ນ້ອງ. ໃຫ້ພີ່ນ້ອງເບິ່ງນຳກັນ ຈະໝານບໍ່ພີ່ນ້ອງເອີຍ. ເອົາ ອາຈານວ່າ ຖ້າວ່າມີກົບກໍໜ້າຈະເຂົ້າດອກ. ເບິ່ງນີ້ ໂອ້ ບ່ອນນີ້ປາຫຼາຍເດ້ ນີ້ພີ່ນ້ອງ ເອົາແຫຂວາງກໍໄດ້ຢູ່ບ່ອນນີ້. ໃສ່ຢູ່ນີ້ນະ ຫຼັງໜຶ່ງ ນີ້ ຄັນວ່າມີກົ້ນມັນຕ້ອງເຂົ້າອັນນະ ເຫຍື່ອກໍບໍ່ແຕກພີ່ນ້ອງ ບໍ່ເຂົ້າຊ້ຳ. ອ້າຍ ບໍ່ມີກົບມື້ນີ້ ຄັນເຂົ້າແລ້ວມັນມີກົບ ມັນເຫຍື່ອແຕກໄວພີ່ນ້ອງ. ຫຼັງແລກແຮວ ພີ່ນ້ອງ ເຂົ້າກໍ ນີ້ ນີ້ ພີ່ນ້ອງ ເຂົ້າໄດ້ ໝານຢູ່. ຄິດວ່າບໍ່ໝານຊີ້ແຫຼະ. ນີ້ ເຫັນບໍ່? ຫັ້ນ ມັນບໍ່ຕີງຫຍັງເລີຍ. ນີ້ ເຫັນບໍ່? ໂອ້ ແຕ້ມແລກມາລະ. ມັນ ນີ້ ເຫັນບໍ່? ບໍ່ຕິ້ນບໍ່ຕີງຫຍັງພີ່ນ້ອງ. ໂອ້ ໝານລະ ໝານລະ. ໄດ້ປຸນລະ ຄັນໄດ້ຈັກໂຕໜຶ່ງເອງກໍພໍດີໂອເຄເນາະ. ໄປ ເອົາເຫຍື່ອອອກເລີຍ ບໍ່ເອົາ. ນີ້ ແຕ່ລະແຮງບ້ານເຮົາ ໄປ ນີ້ແຫຼະພີ່ນ້ອງເອີຍ ຍັງບໍ່ໃຫຍ່ປານໃດເນາະ. ມີສອງຫຼັງຢູ່ແຄມຂອງຫັ້ນແຫຼະພີ່ນ້ອງ ໄປເບິ່ງນຳກັນ. ບັນຍາກາດຕອນເຊົ້າເດີ້ນີ້ນະ ຢູ່ທົ່ງຢູ່ທ່ານີ້. ອັນນີ້ນີ້ເປັນຕາຊ້ອນກົບຊ້ອນຂຽດຢູ່ເດ້ພີ່ນ້ອງ. ລັອກນີ້ເຂົາຍັງບໍ່ຖ່າຍ ລັອກນີ້ນະ ລັອກນີ້ຖ່າຍແລ້ວ ລັອກນີ້ຖ່າຍແລ້ວ. ຊອກຫາ ຊິໝານບໍ່? ຢູ່ນີ້ແຫຼະ. ເອົາ ຈັນວ່າຄັນວ່າມີກົບນີ້ມັນຕ້ອງດີດເຂົ້ານະ. ໂອ້ ເຫຍື່ອແຕກຢູ່ ເຂົ້າບໍ່? ໂອ້ ແຕ້ມທີສອງມາເຊີຍ ແຕ້ມທີສອງມາເຊີຍ. ບໍ່ນິ່ງຫຍັງພີ່ນ້ອງ ເຫັນບໍ່? ນີ້ ນີ້ ອູ້ ກົບ ບັກເທົ່າໃຫຍ່ ບັກເທົ່າໃຫຍ່ພີ່ນ້ອງເອີຍ. ແມ່ນ ບັກເທົ່າໃຫຍ່. ມານີ້ກ່ອນ ມາຈັນໄປເອົາຕົວນັ້ນກ່ອນ. ແຕ້ມສອງ ໂອ້ ໄດ້ປຸນຍ້ອນພີ່ນ້ອງ ໄດ້ປຸນຢູ່ ໄດ້ປຸນຢູ່. ສາວນ້ອຍຕົກນ້ຳເຮົາ. ຫຼັງນີ້ ຫຼັງນີ້ມິດອີ່ມຊິມ ລ້ຽງນີ້ບໍ່ເຂົ້າພີ່ນ້ອງນະ ບໍ່ເຂົ້າຫຼັງນີ້ນະ. ເອີ ບໍ່ແຕກເນາະ. ເອົາ ໄດ້ສອງໂຕ ໄດ້ປຸນແລ້ວ. ອູ້ ໝານຢູ່ ໝານຢູ່ພີ່ນ້ອງ. ໄປ ມາສອງແຕ້ມກໍຍັງດີ. ເກັບ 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 ຈິ ມາສອງແຕ້ມນີ້. ໂອ້ ໃຫຍ່ເດີພີ່ນ້ອງ. ນີ້ ນີ້ ເບິ່ງເຫຍື່ອໃນລັກສະນະມັນແຕກໄວ້ນີ້ເນາະ. ເກັບກ່ອນ ໄປ ມາແລ້ວພີ່ນ້ອງ ນີ້ເຫັນບໍ່? ໂອ້ຍ ບັກເທົ່າໃຫຍ່. ເອີຍ ມານ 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 ນີ້ພີ່ນ້ອງ ສອງແຕ້ມໄດ້ປຸນເຊີຍ. ເອົາ ໄປເບິ່ງຢູ່ແຄມຂອງສາມຫຼັງບັດນີ້ນະ ສີ່ຫຼັງເນາະ. ເອົາ ຂໍອະນຸຍາດຕັດພາບຈາກຢູ່ທົ່ງຢູ່ທ່າບ່ອນຂ້າງບ້ານຂ້າງສວນນີ້ກ່ອນ. ເອົາໄປເບິ່ງຢູ່ຄອງພຸ້ນເດີບັດນີ້ເດີ. ຕັດພາບໄປກ່ອນພີ່ນ້ອງເອີຍ ໄປພໍ້ກັນຢູ່ພຸ້ນເລີຍ. ເອົາ ພີ່ນ້ອງ ຈະພາໄປເບິ່ງຫຼັງທີສີ່ ຫາກິນໃກ້ບ້ານພີ່ນ້ອງ. ນີ້ຢູ່ບ່ອນຂ້າງຕົ້ນໄມ້ໃຫຍ່ນີ້ເດີ. ຫາໃກ້ບ້ານກໍພໍໄດ້ກິນຢູ່ໄດ໋ພີ່ນ້ອງເອີຍ. ໄປໄກກໍບາງເທື່ອກໍບໍ່ໝານຫັ້ນນະ. ໄປເກັບອັນນ່າ ຕົວນີ້ກ່ອນ ແລ້ວກໍຈຶ່ງຈະໄປເບິ່ງຢູ່ຄອງເລີຍພີ່ນ້ອງ. ຢູ່ຄອງຫັ້ນ ບ່າວຈັນຈະເອົາແຫໄປເລີຍເດີ. ອັນນີ້ກໍຍັງເອົາມາຢູ່ ສອງໂຕຢູ່ນີ້ ສາມຫຼັງສອງໂຕພີ່ນ້ອງເອີຍ. ກໍຖືວ່າສຸດຍອດລະ ໝານສຸດລະ ແບບນີ້ກໍໄດ້. ໄປ ນີ້ ໃສ່ຢູ່ນີ້ນະ. ແຕ່ລະເທື່ອກໍມັກມີກົບຢູ່ບ່ອນນີ້ ແຕ່ຮອບນີ້ມີ ບໍ່ມີດອກ. ເຫຍື່ອກໍຊື່ໆຢູ່ນີ້ ນີ້ ບໍ່ເຂົ້າຫຼັງນີ້ນີ້ ມິດ. ຫັ້ນ ແຮວ ແຮວ ຫຼັງນີ້ບໍ່ເຂົ້າເນາະ. ຈັ່ງກໍຖືວ່າເອົາຕຸ້ມດັກກົບສອງອັນ ສີ່ຫຼັງພີ່ນ້ອງເອີຍ ສີ່ຫຼັງຖືກສອງແຕ້ມ. ເອົາມາປະເຮືອນກ່ອນ ແລ້ວກໍເອົາແຫນີ້ອອກໄປອີກພີ່ນ້ອງເອີຍ. ເພື່ອບໍ່ໃຫ້ເສຍຄ່ານະ ໄປກໍເຫັນປາອອກກໍຈະວ່າເຈົ້າຂວາງແຫຫວ່ານແຫຫັ້ນແຫຼະ ແລ້ວກໍຈັ່ງຈະພະຍາຍາມຕຸ້ມສາວນ້ອຍຕົກນ້ຳ ຍັງມີສາມຫຼັງພີ່ນ້ອງເອີຍ ຍັງຈະເພີ່ມກັນອີກແຕ້ມໜຶ່ງບໍ່ ແຕ່ວ່າສອງໂຕກໍພໍໄດ້ປົນລະ ໂອ້ ກໍໝານຢູ່ພີ່ນ້ອງເອີຍ ໄປ ກໍລໍຕິດຕາມຮັບຊົມເບິ່ງກັບບ່າວຈັນເດີ ບ່າວຈັນກຳລັງຍ່າງໄປເອົາແຫຄືເກົ່ານີ້ແຫຼະນີ້ ຈະໄປຈອບເບິ່ງປາເດ້ ມື້ວານກໍແຕ່ງກິນແລ້ວພີ່ນ້ອງເອີຍ ກໍແຊບຢູ່ ປາໃໝ່ໆເດ້ເນາະ ໄປກັບບ່າວຈັນພີ່ນ້ອງເອີຍ ຈັກຈະໝານກົບຫຼືວ່າຈະ ໂອ້ ບໍ່ເຂົ້າເວີຍພີ່ນ້ອງເອີຍ ຢູ່ຄືເກົ່າຢູ່ ບໍ່ສະບໍ່ເສຍຈັກໜ້ອຍເລີຍ ຫຼັງນີ້ຫັ້ນ ເກັບກ່ອນເດີພີ່ນ້ອງເອີຍ ເບິ່ງຫຼັງທີສອງເບິ່ງດູ ໂອ້ ຊິບໍ່ຄືແຫຼະ ແຄມໜອງນີ້ນະພີ່ນ້ອງເອີຍ ແຕ່ວ່າເຫັນກົບປັກດວດຢູ່ນະ ແຕ່ຫາກບໍ່ເຂົ້າອະ. ປາກໍບໍ່ອອກຊ້ຳເຊົ້ານີ້ນະ ນີ້ແຫຼະ ໂອ້ ບໍ່ຄືແທ້ພີ່ນ້ອງ ບໍ່ເຂົ້າເວີຍນີ້ ຫຼັງນີ້ກໍບໍ່ເຂົ້າພີ່ນ້ອງເອີຍ ນີ້ ສ່ອງເບິ່ງກໍບໍ່ເຫັນຫຍັງ ເກັບກ່ອນເດີພີ່ນ້ອງ ເຈົ້າຢູ່ກົງກັນຂ້າມເພິ່ນກໍຢາມເບັດນີ້ ເພິ່ນຢາມເບັດປາຄໍ່ພີ່ນ້ອງເອີຍ ຈະໝານບໍ່ນະ ເພິ່ນຫາກະຢາມມາ ໄປ ບ່າວຈັນເຮົາຈະໄປຂວາງແຫຢູ່ຫັ້ນບາດໜຶ່ງກ່ອນ ຖາມເພິ່ນວ່າບໍ່ໝານວ່າຊັ້ນ ຈະມີປາບໍ່ ຕອນເຊົ້ານີ້ຄືວ່າບໍ່ເຫັນປາອອກຈັກໜ້ອຍເລີຍ. ພີ່ນ້ອງເອີຍ ປາອອກຈາກແຫແລ້ວ. ອອກເລີຍ. ໂອ້ ພີ່ນ້ອງເຫັນບໍ່ເນາະ ບ່າວຈັນຂວາງແຫໃສ່ ລາກແຫຂຶ້ນໄປນີ້ ປະມານເຄິ່ງໂລພີ່ນ້ອງເອີຍ ໂດດປຸ້ມໆໆຢູ່ນີ້ນະ ສາມບາດພີ່ນ້ອງ. ເສຍດາຍ ມັນເຂົ້າແຫຢູ່ ແຕ່ວ່າແຫເຮົາ ເພົາມັນນ້ອຍ ຄັນປາໃຫຍ່ເຖິກສ່ວນຫຼາຍນະ ເວລາເຮົາດຶງລະ ຄັນວ່າເຮົາບໍ່ຄ່ອຍໆເອົາຫັ້ນນະ ເວລາມັນຕຳຫັ້ນນະ ມັນກໍອອກໄດ້ຄືເກົ່າຫັ້ນນະ ມັນອອກໄດ້. ຄັນວ່າຮູ້ວ່າມັນຕຳແລ້ວ ເຮົາມາງົມເອົາຢູ່ໃນແຫນີ້ກໍພໍໄດ້ຢູ່ແຕ່ລະເທື່ອນະ. ເສຍດາຍຢູ່ ບາດດຽວໄປເລີຍ ພຸ້ມ ຂວາງໃສ່ນີ້ພີ່ນ້ອງ. ໄປເບິ່ງຕຸ່ມສາວນ້ອຍຕົກນ້ຳກ່ອນ ຫຼັງດຽວຢູ່ພຸ້ນແຫຼະນີ້ພີ່ນ້ອງເອີຍ ຈອກປອກຢູ່ຫັ້ນແຫຼະ ໜ້າຊິບໍ່ໝານດອກນີ້ ນີ້ໆ ກົບໂດດລົງນີ້ ນີ້ໆໆ ໂອ້ ນີ້ ຢູ່ນີ້ນີ້ ກົບລົງນີ້ລະ ນັ້ນ ກົບຫັ້ນຢູ່ນີ້ ໂດດລົງນີ້ລະ. ເຮົາລະໃສ່ຢູ່ພຸ້ນນີ້ ແບບນີ້ດອກ ຂໍອະນຸຍາດໄປເອົາກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງ ຢາມໝົດແລ້ວພີ່ນ້ອງເອີຍ ຕຸ່ມສາວນ້ອຍຕົກນ້ຳສາມຫຼັງຢູ່ແຄມຂອງ ແຫ້ວເລີຍ ບໍ່ມີຄວາມໝານ ແຕ່ວ່າຈະພາພີ່ນ້ອງໄປຢາມ ໄປເບິ່ງກົບເນາະ ຢູ່ເຮືອນມີສອງໂຕເດ້ພີ່ນ້ອງເອີຍ ວ່າໂຕໃຫຍ່ໂຕນ້ອຍສ່ຳໃດກະ ຈະພາພີ່ນ້ອງໄປເບິ່ງ ໄປພີ່ນ້ອງ. ນີ້ ຂວາງແຫບາດດຽວ ຂວາງແຫບາດດຽວກໍບໍ່ໝານພີ່ນ້ອງເອີຍ ໂດດອອກຊ້ຳປາບັກໃຫຍ່ ຄິດເສຍດາຍຢູ່. ເອົາ ໄປພໍ້ກັນຢູ່ເຮືອນພຸ້ນລະພີ່ນ້ອງເອີຍ. ເພິ່ນຢາມທາງພຸ້ນພີ່ນ້ອງນີ້ ເພິ່ນໝານກໍປາດຸກວະປາຄໍ່ ເຂົາເຈົ້າວ່າ ໝານ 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 ມື້ໜ້າໝານຕໍ່ອີກ ມື້ໜ້າໝານຕໍ່ອີກ. ພີ່ນ້ອງ ມາສະຫຼຸບຜົນງານເບິ່ງເນາະ ພີ່ນ້ອງ ບ່າວຈັນໄປຢາມຕຸ່ມກົບສາວນ້ອຍຕົກນ້ຳຫັ້ນນະ ໝານສອງແຕ້ມ ສອງແຕ້ມ ສອງແຕ້ມຫັ້ນນະ. ອ່ະ ຈະໃຫ້ພີ່ນ້ອງເບິ່ງ ນີ້ ເຫັນບໍ່? ນັ້ນ ຄວາມໃຫຍ່ນະ ໂຕໜຶ່ງນະບັກເທົ່າ ພີ່ນ້ອງເອີຍ ໂຕໜຶ່ງນະບັກເທົ່າເນາະ. ຈົກໃຫ້ເບິ່ງເດີ ຕ້ມຊື່ໆ ສອງແຕ້ມກໍໝານ ຖືວ່າໄດ້ຊ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງ. ນັ້ນ ພີ່ນ້ອງ ນັ້ນ ບັກໃຫຍ່ໆ ພີ່ນ້ອງເອີຍ. ນັ້ນ ອັນນີ້ນະໂຕກາງ ອັນນີ້ນະພໍ່ເຖົ້າ ພໍ່ເຖົ້າ ພໍ່ເຖົ້າອາຍຸ 90 ປີ ພີ່ນ້ອງເອີຍ. ອຸ້ຍ ເຕັມຕຸ່ມເລີຍ. ເອົາ ຂໍຂອບໃຈພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ໝານຊ່ຳນີ້ໄດ້ປຸນແລ້ວ ໄດ້ໃສ່ເຈັດລາງ ໝານສອງລາງ ກໍຖືວ່າກຸ້ມໃຈ. ເອົາ ຝາກຕິດຕາມໄດ້ເດີໃນຄລິບຕໍ່ໄປອີກ ເພາະວ່າການເຮັດຄລິບກໍຫາຢູ່ຫາກິນໄປແບບທຸກສະໄຕເລີຍນະ ບ່າວຈັນນະ ແມ່ນນະເນາະ. ໄປຫຍັງກໍບ່າວຈັນກໍຖ່າຍໃຫ້ເບິ່ງຫັ້ນແຫຼະພີ່ນ້ອງເອີຍ. ຄອນເທັນທົ່ວໄປແບບວ່າຊະເນາະ ມີຫຍັງກໍຈະຖ່າຍໃຫ້ເບິ່ງຫັ້ນແຫຼະພີ່ນ້ອງເອີຍ. ຫາກິນຫາຢູ່ ໄປຫຼິ້ນໄປທ່ຽວກໍຖ່າຍໄປຈັ່ງຊີ້ແຫຼະພີ່ນ້ອງ. ໄປງານດອກງານດອງສູ່ຄົນຫຍັງກໍຖ່າຍໄປ ໄປບ້ານນອກຄອກນາ ໄປເມືອງໃດແຂວງໃດ ໄປຈັງຫວັດໃດກໍຖືວ່າຖ່າຍໄປຈັ່ງຊີ້ແຫຼະ. ເອົາ ຂອບອົກຂອບໃຈທີ່ເຂົ້າມາຕິດຕາມຊົມເບິ່ງ ແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ. ບາຍບາຍ ພໍ້ກັນຄລິບຕໍ່ໄປ. ສະຫວັດດີຄັບ.